ສະບາຍດີທຸກຄົນ, ມື້ນີ້ເຮົາຈະພາມາເບິ່ງວິທີບີບເອົານ້ຳເຜິ້ງ. ອັນນີ້ກໍຈະແມ່ນອຸປະກອນທີ່ເຮົາກຽມ, ຈະມີມຸ້ງ ແລ້ວກໍຄຸ, ແລ້ວເຮົາກໍຈະເອົາມາໃສ່ແບບນີ້, ເອົາຕ່ອນເຜິ້ງມາໃສ່ແບບນີ້, ເອົາໃສ່ເທື່ອລະໜ່ວຍ ແລ້ວເຮົາກໍຈະເລີ່ມບີບ. ຕອນບີບເຮົາກໍຈະໃສ່ຖົງມື ເພື່ອຄວາມໃຫ້ມັນສະອາດເນາະ. ແລ້ວເຮົາກໍຈະບີບແບບນີ້ໃສ່ເທື່ອລະໜ່ວຍ, ບີບຈົນກວ່າຈະໝົດ. ໃນເມື່ອໝົດແລ້ວ ເຮົາກໍຈະໄດ້ປະມານນີ້. ນ້ຳເຜິ້ງນີ້ຈະແມ່ນນ້ຳເຜິ້ງທີ່ຄົນເຮົາລ້ຽງໂດຍທຳມະຊາດ. ແລ້ວສ່ວນອັນນີ້ກໍຈະແມ່ນສິ່ງທີ່ເຮົາບີບແລ້ວນັ້ນ. ອັນນີ້ກໍຈະເອົາຖິ້ມ ແລ້ວເຮົາກໍຈະມາລີເອົາ ເພື່ອໃຫ້ມັນສະອາດ, ເພື່ອບໍ່ໃຫ້ກ້ອນມັນຫັ້ນປົນກັນ. ແລ້ວອັນນີ້ກໍຈະແມ່ນທີ່ເຮົາລີແລ້ວ, ສ່ວນທາງລຸ່ມມັນ ມັນກໍຈະຍ່ອຍອອກແບບນີ້ ເປັນສີນ້ຳຕານ ແບບນີ້ເປັນຕາແຊບ. ແລ້ວເຮົາກໍຈະເອົາມາໃສ່ຕຸກນ້ຳດື່ມນ້ອຍ ເພື່ອປະເອົາໄວ້ດົນ ຫຼືວ່າເອົາໄວ້ຂາຍກໍໄດ້. ນ້ຳເຜິ້ງນີ້ມັນຈະມີຜົນປະໂຫຍດ.